ເຮົາມາ ຄືແມ່ເຮົາມາສົງການ ເຮົາຂຶ້ນຫຼັກແກ້ມກ່ອນແຫຼະ. ເພາະເມື່ອວານນີ້ໄດ້ຍິນນ້ອງບຸນທະວີເນາະ ພໍ່ຕາກຫາງໄດ້ຍິນວານແຫຼະວ່າ ແມ່ຊິຂຶ້ນມາວ່າຊັ້ນ ນ້ອງສາຍຟ້າບອກວ່າຟັງຄວາມ. ເປັນຈັ່ງໃດລະ ຄືວ່າບອກວ່າຟັງຄວາມ? ສົງການປີໜ້າ ສົງການປີໜ້າພຸ້ນເນາະ. ຖ່າຍເນາະ. ລາວບອກວ່ານຳເຮົາ ບໍ່ ຖ່າຍເນາະ. ສົງການປີໜ້າເຮົາຈັ່ງໄດ້ ເພິ່ນໂທມາຫຼິ້ນນຳຄູ່ມື້ບໍ່? ໂທມື້ຄືນ ໂທບໍ່ມື້ຄືນນີ້? ແມ່ນ ລະບົດ ມຸນໂດຍໂທ. ໂອ້ ເວົ້າແລ້ວກໍຫຼາຍເນາະ ກະປູແຖວນີ້ເນາະ. ຫັ້ນ ແລ້ວປ້າອີກແລ້ວ. ໂອ້ ຂຸດບໍ່ເປັນນະ ສາຍຟ້າ ເປັນ ແຕ່ເຮົາລືມ. ບໍ່ລະວັງເນາະ ມັນກໍກິນບໍ່ແຊບແລ້ວ ຂີ້ດິນແຕກເບິດແລ້ວ. ມັນແຍ່ແລ້ວ. ອ້າຍ ປ້າ ໂຕບັກໃຫຍ່ ໂຕບັກເອບໜຶ່ງ ໂຕແມ່ອີກຊະດ້ວຍ. ເບິດເລີຍນ້ຳມັນມັນ. ຄືມານອນຄັກແທ້ບາດນີ້ເນາະ. ເອົ້າ ສະບາຍດີ. ເອີຍ ອົກຫັກບໍ່ເຮີ້ຍ? ຮະ? ໂອ້ ນອນງ່ອງລະແງ່ງຢູ່. ເອົ້າ ສະບາຍດີ. ໂອ້ຍ ເອົ້າເນາະ ນົມກັບຂະໜົມ. ຂອບໃຈເດີ ເພິ່ນວ່າ. ລົມເນາະມື້ນີ້ເນາະ ສອງສາມມື້ແລ້ວລົມນີ້. ໂອ້ ໄດ້ຫຍັງກິນກັບເຂົ້າມື້ນີ້? ຕິບເຂົ້ານີ້ບໍ່ໄດ້ມີເຂົ້າ. ເອົ້າ ຊ່າງວ່າແທ້. ຕິບເຂົ້າຕົວນັ້ນມີ. ຕິບເຂົ້າບໍ່ມີເຂົ້າ. ອ້າຍລະວ່າຊິມາກິນເຂົ້ານຳຢູ່. ມີຢູ່ຕິບໜຶ່ງນະ. ມີຢູ່ບໍ່? ຫາໂຕຂະໜົມຕໍ່. ຊິກິນກັນທັງຍາກໆໝູ່ຢູ່ບາດນີ້ເນາະ. ໂອ້ຍ ແກະບໍ່ໄດ້ມາໃຫ້ກິນ. ໄດ້ມື້ນີ້ຢູ່ກັບໃຜ? ຢູ່ກັບແມ່ພີ່ສອງຄົນ. ເອົ້າ ນ້ອງບຸນທະວີເດ້? ນ້ອງບຸນທະວີໄປໃສ? ເພິ່ນໄປ ໜີທ່ຽວ ໜີທ່ຽວແຫຼະນະ. ປານນັ້ນວ່າແຕ່ນ້ອງສາຍຟ້າບອກຟັງຄວາມພີ່ນ້ອງເນາະ. ໂອ້ຍ ນົກຕໍ່ມາເອົາ. ທາງເບົາຕໍ່ເພິ່ນມາເອົາ. ມື້ວານນີ້ຍັງວ່າເຈົ້າບອກຟັງຄວາມຢູ່ ແມ່ນອີ່ຫຼີບໍ່? ເອົ້າ ວ່າ ວ່າແມ່ຊິມາຄຸມເກມແລ້ວບາດນີ້. ແມ່ບໍ່ໄດ້ມາ. ນີ້ ເອີຍ ວ່າແມ່ຊິມາວານນີ້. ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ຢູ່ທາງໃກ້ທາງໄກ ພີ່ນ້ອງເອີຍ ຢູ່ທາງຝັ່ງລາວຝັ່ງໄທ ຕ່າງປະເທດນຳ. ເພື່ອແມ່ເຮົາມາ ຄືເພື່ອແມ່ເຮົາມາສົງການ ເຮົາຂຶ້ນຫຼັກແກ້ມກ່ອນແຫຼະ. ເນາະ ກະມາພົບມາເຈີເນາະ ກັບທາງຊ່ອງຂອງບ່າວຕ້າຄືເກົ່າ ພີ່ນ້ອງ. ມື້ນີ້ກະນີ້ແຫຼະ ແລ່ນຂຶ້ນມາຫານ້ອງສາຍຟ້າ ນ້ອງບຸນທະວີຄືເກົ່າ ພີ່ນ້ອງເອີຍ. ພຸ້ນແຫຼະ ຂາກັບລົງໄປ ບໍ່ຄ່ຳກໍຊິແວະຫານ້ອງນ້ອຍ ຫາພໍ່ຊ່າງເພິ່ນນຳນັ້ນແຫຼະເນາະ. ຈັກຊິໄປທາງໃດ ພີ່ນ້ອງເອີຍ ແຕ່ລະມື້ແຕ່ລະຍາມ. ໄດ້ຫຍັງເຊົ້າໆ ມື້ເຊົ້ານີ້? ດຽວນີ້ ຕົ້ມໝີ່ ຕົ້ມໝີ່ ເບິດແລ້ວ? ຍັງ ຢາກເລີຍ ຕົ້ມເອົາ ຕົ້ມເອົາ. ໂອ້ ເນາະ ເພາະວ່າເຫັນ FC ເພິ່ນເມັ້ນຫຼາຍຢູ່ ພີ່ນ້ອງເນາະ ກ່ຽວແກ່ກັບນ້ອງສາຍຟ້າ ນ້ອງບຸນທະວີນີ້ແຫຼະ ບອກຄົນຜິດແລ້ວ ເພິ່ນວ່າເນາະ. ເອົາ ຂໍເວົ້າໜ້ອຍໜຶ່ງ ພີ່ນ້ອງ ຢ່າເວົ້າ ຢ່າຟ້າວດຣາມາກັນເດ້ ເພາະມື້ວານນີ້ໄດ້ຍິນນ້ອງບຸນທະວີເນາະ ພໍ່ຕາກຫາງໄດ້ຍິນວານແຫຼະວ່າ ແມ່ຊິຂຶ້ນມາວ່າຊັ້ນ ນ້ອງສາຍຟ້າບອກວ່າຟັງຄວາມ. ເປັນຈັ່ງໃດລະ ຄືວ່າບອກວ່າຟັງຄວາມ? ສົງການປີໜ້າ ສົງການປີໜ້າພຸ້ນເນາະ. ຖ່າຍເນາະ. ລາວບອກວ່ານຳເຮົາ ບໍ່ ຖ່າຍເນາະ. ສົງການປີໜ້າເຮົາຈັ່ງໄດ້ ເພິ່ນໂທມາຫຼິ້ນນຳຄູ່ມື້ບໍ່? ໂທມື້ຄືນ ໂທບໍ່ມື້ຄືນນີ້? ແມ່ນ ລະບົດ ມຸນໂດຍໂທ. ເລັກເລັກໂຕເຂົ້າມີບໍ່ນີ້? ໄດ້ເດ້ ໂອ້ ໄດ້ນະເນາະ ບໍ່ເຂົ້ານີ້ ໂຕເຂົ້າເຮົາກໍຫາບໍ່ເຫັນ ແໜ ເຮົາຈື່ຢູ່ ວ່າຖຽງຄວາມວ່າຊັ້ນ ແມ່ໂທມາກໍບໍ່ຮັບວ່າ ແມ່ນບໍ່? ມັນບໍ່ດັງ ມັນບໍ່ດັງ ໂທລະສັບມັນບໍ່ດັງ ແລ້ວເຮົາຫາບໍ່ເຫັນ ກໍເລີຍຫາບໍ່ເຫັນ. ບ່າວຕ້າກະ ຈາກທີ່ບ່າວຕ້າມານະພີ່ນ້ອງເນາະ ສຳລັບນ້ອງສາຍຟ້ານີ້ກະ ບ່າວຕ້າວ່າກະບໍ່ເຖິງຂັ້ນວ່າດື້ດອກພີ່ນ້ອງເນາະ ເດັກນ້ອຍ ເປັນເດັກນ້ອຍຢູ່ພີ່ນ້ອງເນາະ ກຳລັງຢາກມີຜູ້ເວົ້າຜູ້ວ່າ ກຳລັງຢາກມີຜູ້ຫຼິ້ນຊີ້ນະ. ຖ້າບ່າວຕ້າສັງເກດເບິ່ງເນາະ ຊ່ຳນີ້ນະ ກຳລັງຢາກມີຜູ້ຫຼິ້ນ ຜູ້ຫຍອກ ຜູ້ເວົ້ານົວຫົວມ່ວນນຳຊີ້ນະ. ສັງເກດເບິ່ງບ່າວຕ້າມາກະຊວນເຮັດນັ້ນເຮັດນີ້ໄປ ຢາກຊວນໄປຫາກະປອມ ຊວນໄປຫາໜູຫາໂນ ຊວນໄປຫາໄລ່ແມງແຄງຊີ້ນະ ກະຄິດເຫັນເຈົ້າຂອງແຕ່ ຂຸດກະປູບໍ່? ຍັງນ້ອຍຢູ່ ບໍ່ຂຸດແລ້ວ ໄດ້ຍິນວ່າຂຸດກະປູກະຢ້ານເພິ່ນໄໝ້. ໂອ້ຍ ໂອ້ຍ ລົງໄດ້ ລົງໄດ້. ເອີຍ ເນາະ ຄັນຢາກບໍ່ ຄັນຢາກຊວນຫາໄດ້ເບິດ. ເອີ ສຳລັບບ່າວຕ້າກະບໍ່ໄດ້ຖືຊາດອກພີ່ນ້ອງເນາະ ແຕ່ວ່າ ເລິກຊ່ຳໃດເຮົາກະຫາກິນໄດ້ ຄັນເຈົ້າຢາກນະ. ຄັນຢາກນະ ໄປແມ່ ໄປຂຸດມາກິນ. ໄປ ໄປເອງເຈົ້າ. ໄປນຳກັນ. ອ້າຍຊິນັ່ງຖ້າກິນ. ໂອ້ຍ ໃກ້ໆ ບໍ່ຕ້ອງຢ້ານຫັກນະ. ແລ້ວຕົ້ນຂໍ້ນີ້ ແຕ່ສຳລັບນ້ອງສາຍຟ້ານັ້ນ ເພິ່ນກະເຂົ້າໄດ້ກັບທຸກຄົນພີ່ນ້ອງເນາະ ຈາກທີ່ບ່າວຕ້າເຫັນນະ ຜູ້ໃດມານ້ອງເພິ່ນກະຮັບທຸກຄົນ ຫຼິ້ນນຳທຸກຄົນແຫຼະ. ບ່າວຕ້າກະວ່າໂອເຄເນາະ. ສ່ວນນ້ອງບຸນທະວີ ສ່ວນນ້ອງບຸນທະວີຈະຖາມວ່າດື້ບໍ່ພີ່ນ້ອງເນາະ ສຳລັບບ່າວຕ້າກະບໍ່ໄດ້ດື້ດອກ ແຕ່ວ່າມັກໄປຫຼິ້ນ ເພາະວ່າໃຫຍ່ແລ້ວ ເປັນບ່າວແລ້ວ ຜູ້ນັ້ນບັດມັກໄປຫຼິ້ນ. ເຮົາເປັນມັກຢູ່ເຮືອນ. ເອີ ນ້ອງສາຍຟ້າມັກຢູ່ເຮືອນ ໄປໃສແຫຼະ? ຂຸດກະປູ. ເວົ້າແລ້ວກະໄປແຫຼະ. ໄປ ເວົ້າແລ້ວກະໄປແຫຼະ. ບໍ່ນາ ໄດ້ຍິນເວົ້າວ່າໄປກະເພິ່ນຢາກໄໝ ຢາກຫຍັງ. ບໍ່ໄໝ ແຖວຕົ້ນຂໍ້ນີ້. ຕົ້ນຂໍ້ດິນໃຜເອົາ ໄປເພິ່ນໄໝອ້າຍ ອ້າຍບໍ່ໄດ້ມີເງິນເສຍໃດ. ຜູ້ໃດ? ໂອ້ຍ ຜູ້ໃດ? ບໍ່ຢາກໄວ້ໃຈປານໃດເລີຍນະດຽວນີ້. ເອົ້າ ກິນນະ ຈັກໜ້ອຍເຮົາກະໄຖນາ ໄຖນາ. ໃຜມາໄຖໃຫ້ ໃຊ້ລົດໄຖມີບໍ່? ແມ່ເຮົາຈ້າງເອົາ. ໂອ້ ແມ່ເຮົາຊິຝາກເງິນມາໃຫ້ຈ້າງ. ຄັກແນ່. ເວົ້າແທ້. ເທົ່າໃດແຫຼະ? ຕົ້ນຂໍ້ນີ້. ເທົ່າໃດເພິ່ນຈ້າງອ້າຍມາໄຖໃຫ້? ໂອ້ໂຫ ຄັນເພິ່ນຈ້າງ ບອກອ້າຍເດີ ອ້າຍຊິຈ້າງໄຖໃຫ້. ລາວວ່າຊິຈ້າງລົດໄຖ. ລົດໄຖເພິ່ນເລີຍ ໃຫ້ເພິ່ນໄຖໃຫ້ເລີຍ. ພາໄປຂຸດກະປູນະ ແຮງຢາກ ບໍ່ໄດ້ກິນແຕ່ດົນແຫຼະ. ບໍ່ໄດ້ກິນແຕ່ດົນແຫຼະ. ໄປຫຍັງຂຸດມາກະບໍ່ມີເຂົ້າກິນກັບຄືເກົ່າ. ມີເຂົ້າໜຶ່ງເຕັມຕິບ. ເອົາ ເຈົ້າເວົ້າຫາ ບໍ່ໄດ້ມີຫາ. ມັນມີສອງຕິບ. ແມ່ນບໍ່? ໂດຍ ເອົາມາອ້າງເບິ່ງກ່ອນ ເອົາມາອ້າງເບິ່ງກ່ອນ ບໍ່ເຊື່ອ. ບໍ່ເຊື່ອແທ້. ເອີ ໃສ ເອົາມາອ້າງເບິ່ງເອົາ. ເຂົ້າມາຫາ ອ້າງເບິ່ງກ່ອນ ອ້າງເບິ່ງກ່ອນ. ບໍ່ໄດ້ວ່າຊິໄປເດ້ ບໍ່ມີເຂົ້າ. ເຈົ້າກິນເບິດມື້ນີ້. ເອີ ໃຊ່ເອີຍ. ໂອ້ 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 ຄືຢູ່. ໂອ້ ເຊື່ອແລ້ວບາດ. ໂອ້ ນີ້ບໍ່ຫົວອາຫານແມວນະ? ເອົາໃສ່ ໂອ້ ເຫັນຄ່າວໆໃນຄລິບນ້ອງປັດໄຊ ຄືວ່າປ້ອນໝາພ້ອມຊັ້ນບໍ່? ອາຫານປຽກ. ຫື? ອາຫານປຽກ. ເອີ ບັດຫົວອາຫານໝາມັນບໍ່ກິນບໍ່? ຫື? ມັນບໍ່ຢາກສູ່ກິນປານໃດ. ມັນບໍ່ຢາກເລີຍ ເອົາໂຕນີ້ປັນໃຫ້ມັນກິນນຳ. ເອີ ເອົາ ໂຕໃດມັນກິນກະໃຫ້ມັນກິນ ຈະເຮັດໄດ້ຊື້ໃຫ້ມັນ. ແຕ່ຈະໄປ ອັນນີ້ໄດ້ເນາະ ເພິ່ນວ່າຢ້ານມັນເປືອງວ່າຊັ້ນ ຖ້າເບິ່ງໃນຄລິບນ້ອງພັດໄຊດອກ. ມາ ໄປຂຸດກະປູ. ໄປ ຊ່ວຍຂຸດກະຂຸດ. ເຮົາຂຸດໃຫ້ກິນດອກ. ເອີ ອ້າຍບໍ່ໄດ້ຂຸດໃດ. ເອີຍ ເຮົາເວົ້າຄຳໃດຄຳນັ້ນ. ເອີ ໄປໂລດ. ເຮົາບໍ່ມີ ອັນນີ້ມັນຈະໄປ ອັນນີ້ມັນຈະພາໄປຂຸດບ່ອນເພິ່ນໄໝເດ້. ເດີ ຄຳໃດຄຳນັ້ນ. ພາໄປຂຸດບ່ອນເພິ່ນໄໝ ບໍ່ໄດ້ຮັບຜິດຊອບນຳໃດ. ຮັບ ເພາະວ່າເຮົາບໍ່ໃຫ້ເຈົ້າຮັບນຳດອກ. ຊິຮັບຄົນດຽວແມ່ນບໍ່? ບໍ່ຂຸດຢູ່ນີ້ນະຫົນທາງ. ຢ່າ ຕົ້ນຝຸ່ນ ບໍ່ເຮັດບົນຫົນທາງ ຂຸດບ່ອນບໍ່ແມ່ນຫົນທາງ ຢ່າໄປຂຸດເລີຍ. ນີ້ມາກເລີຍ. ໄມ້ຫຍັງອັນນະ? ຍັງເຮີ້ຍ ໄມ້ເຊລຟີໄວ້ ຂອງໄອ້ບີ. ຖິ້ມໄປທີບເນາະ. ໃສ? ໂອ້ ກະປູນີ້ອຶດບໍ່ ເຕັມຢູ່. ຈັກແລ້ວເນາະ. ນີ້ຮູກະປູນີ້. ຂຸດເອົາ ເອີ ນີ້ນະ ຮູນີ້ກັນ ແມ່ນບໍ່? ແມ່ນແລ້ວ. ເອີ ເອົາຂຸດຊະ ຂຸດບ່ອນເພິ່ນບໍ່ໄໝໃຫ້ເດີ. ໄອ້ ອັນນີ້ ນາເຈົ້າບໍ່ເອົາ? ອັນນີ້ບໍ່ໄດ້ບ່ອນເຮັດນານີ້. ເອົາ ບ່ອນບໍ່ເຮັດນາ ຢ້ານວ່າດິນເພິ່ນເອົາ. ເພິ່ນບໍ່ໄດ້ເຮັດ ຂຸດໄດ້. ຂຸດໄດ້ຕິ? ອັນນີ້ບ່ອນລ້ຽງງົວ. ໂອ້ຍ ບ່ອນລ້ຽງງົວກໍມັນໂອນເນາະ ມັນບໍ່ມີຫຍ້າກິນເນາະ. ຢາກມັນ ມັນກໍບໍ່ກິນລະບ່ອນເຮົາໂຄເຮັດໂຄ. ອໍ ໄອ້ບໍ່ ເອົາມາຍາດບ່ອນທຳມາຫາກິນມັນເນາະ. ໃກ້ເຖິງແລ້ວບໍ່? ເອົ້າ ຮຽບຮ້ອຍ. ໂອ້ຍ ໄດ້ຄືດັງກອບໂລດ. ແມ່ນສັບມັນບໍ່ຫັ້ນ? ບໍ່ເຫຼືອ. ໂອ້ ໄອ້ແນວໃສ່ເຮົານະ. ໂອ້ ໂກໂລ ໂກໂລ ໄປເອົາໄປ. ນັ້ນໆໆໆ ໃສ່ ເອີ ນ້ຳຫົວນະ. ຫົວຕົວໃດ? ອ້າວ ບໍ່ໄດ້ເຫັນບໍ່ ໂກໂລຫົວນະ ໄປເອົາມາ. ໂກໂລຕົວໃດ? ນີ້ບໍ່? ເອີ ນັ້ນລະ. ເຈົ້າໄດ້ເປັນຄົນຖື. ເອີ ດຽວອ້າຍຖື. ເດ້ກະປູ. ເກັບໃສ່ ເກັບໃສ່ ດຽວຊິຫິ້ວດອກ. ໄປ. ເດ້ ຮູນີ້ມັນໃຫຍ່ໜຶ່ງນີ້ ນີ້ປານນັ້ນວ່າແຕ່ໝານ ໂອ້ຍ ຫາໄດ້ຕົວໜຶ່ງເອົາ. ເຮົາຂຸດເກັ່ງຢູ່ແລ້ວ. ອັນນີ້ມັນຈະເພິ່ນແລ່ນມາໃຫ້ນີ້ ຊິໂປະປະ. ໂອ້ ເພິ່ນແຮ່ງວ່າຊິໄໝເອົາເງິນຢູ່ ບໍ່ໄດ້ມີເສຍເພິ່ນນະ. ພໍໄດ້ຕູດກໍພໍມື້. ພໍໄດ້ຕູດກໍພໍ. ໂອ້ ເວົ້າແລ້ວກໍຫຼາຍເນາະ ກະປູອັນແຖວນີ້ເນາະ. ຫັ້ນ ແລ້ວປ່ອຍອີກແລ້ວ. ໂອ້ ຂຸດບໍ່ເປັນນະ ສາຍຟ້າ. ເປັນແຕ່ເຮົາລືມ. ບໍ່ລະວັງເນາະ ມັນກໍກິນບໍ່ແຊບແລ້ວ ຂີ້ດິນແຕກເບິດແລ້ວ ມັນແຍະແລ້ວ. ອ້າຍ ປ້າ ໂຕບັກໃຫຍ່ ໂຕບັກເອບໜຶ່ງ ໂຕແມ່ອີກຊະດ້ວຍ ເບິດເລີຍນ້ຳມັນມັນ. ບໍ່ເປັນຫຍັງດອກ. ຮູ້ນະ ຮູ້ນະ ທີ່ຕັ້ງໃຈຂຸດໃຫ້ເຈົ້າເດີ. ຂຸດຢ່າໃຫ້ມັນສັບແມ່. ມັນແດດແລ້ວເຮົາຫາບໍ່ເຫັນ. ໂອ້ຍ. ແຕ່ວ່າມື້ນັ້ນເຮົາຂຸດຕົ້ນຄໍ ມື້ນັ້ນເຮົາບໍ່ໄດ້ ເຮົາສັບຕົວດຽວ. ບໍ່ ເວົ້າໄປໄດ້ເລີຍ. ບໍ່ແທ້. ຊັ້ນແຫຼະ ເພິ່ນຈັ່ງວ່າຂີ້ດື້. ໃຫ້ເບິ່ງດູ ບໍ່ໄດ້ເອົາເມືອດຳນາຊ່ອຍສະປີເນາະ. ນາເຮົາຢອດໄດ້ປີ. ຢອດແລ້ວໄວ້ເມືອດຳຊ່ອຍອ້າຍເດີ. ດຳທີ່ບ້ານເຈົ້າ. ໄປ ເປີດ. ຮຽບຮ້ອຍ ເດ້ ຫ້າມຂຸດເລີຍນີ້ເດ້ ນາເພິ່ນເດ້. ອໍ ພີ່ນ້ອງເນາະ ເຮັດທາງ ອອກເບິດ ເຮົາໂພດໂພດເດ້. ຮະ ຕີນຈະອອກເບິດເຮົາ. ໂອ້ຍເນາະ ນີ້ໆໆ ຮູນີ້ກັນນີ້. ຢູ່ໃສ? ແມ່ນບໍ່ຮູມັນ? ເອີ ແມ່ນ. ເອີເນາະ ເປະ. ປານນັ້ນວ່າແຕ່ຫາກິນມານ ໂອ້ຍ. ເຮົາບໍ່ຮູ້ຮູປານນີ້. ຫາກິນມານນະ ຫາຮູກະປູເອງກໍບໍ່ເປັນ. ເປັນໃດ? ແມ່ນດອກ. ຄືໝາຫາເອງໄດ້ແທ້ຕົວກອບ. ແມ່ນບໍ່? ມີກົບຈັກຮູ ຮູໃຫຍ່ແທ້ ຢ່າໃຫ້ມັນສັບເດ້. ຊິເຖິງແລ້ວນະ. ຮູໃຫຍ່ຊ້ຳ. ໂອ້ ນະ ຫັ້ນໆ ໂອ້ ສັບນີ້ ໂອ້ຍ ແຍະເບິດແຫຼະ. ບໍ່ສັບດອກ. ໂອ້ ໄວ້ໃຈບໍ່ໄດ້. ຫັ້ນ ຮຽບຮ້ອຍ. ບໍ່ສັບແຕ່ໂຕນ້ອຍ ໂຕໃຫຍ່ສັບກູໂຕ. ເອີ ໂອ້ຍ ມັນກໍຍັງມີແຮງເນາະ. ເອີ ຫັ້ນ. ເອົາຈັ່ງໃດ? ໂອ້ ໄປ ໂອ້ຍເນາະ ໂອ້ຍ ມາ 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 ມາ. ເອົາໃໝ່ ເອົາໃໝ່. ໂຕແມ່ບໍ່ໄດ້ລົດ ມີແຕ່ເຮັດກອບໂລດ ຂີ້ດິນຖືກໄປແຍ່ແລ້ວ. ນີ້ ນີ້ ຮູນີ້ກະນີ້ນະ. ນີ້ ຕາຍ ຊິບໍ່ໃຫ້ສັບຈັກໂຕໂລດ. ໂອ້ຍ ເຊື່ອໃຈບໍ່ໄດ້. ເຊື່ອໃຈເຮົາແດ່. ຂຸດ ເຈົ້າຮັບຂຸດ ເຈົ້າເວົ້າ ເຈົ້າຮັບຂຸດ ດຽວອ້າຍຊິເປັນຜູ້ຫາຮູມັນ. ຫາໂລດ. ອັນນີ້ ຂຸດແລ້ວກໍຖົມພ້ອມ ແລ້ວມັນຈະບໍ່ເປັນຂຸມ. ເຮົາເມື່ອຍຖົມແລ້ວ. ຮະ? ໂອ້ ເດີນເຈົ້າໄດ້ນີ້ ມັນໂຫດນະ. ຖືກບໍ່? ຄືໂຄດເກັ່ງເຂົາວ່າ. ໂຢ ມັນຫຼາຍ ມັນມີຫຼາຍຕີນເນາະ. ຄັນຝົນບໍ່ຕົກກໍບໍ່ໄດ້ກິນ ມັນໄດ້ກະປູນ. ເປັນຈັ່ງໃດ? ມັນບໍ່ມີຮູມັນ. ຮູຕົວນັ້ນກະ ໄດ້ພະ. ໂດຍ ເຫັນແລ້ວ. ເຫັນບໍ່? ຮູກະປູນມັນຄືໂຄ້ງເກັ່ງວະ. ໂຄ້ງເກັ່ງເດ້. ເຮັດຈັ່ງໃດກໍບໍ່ປ່ອຍນະ ນ້ຳຈົນ ນ້ຳເມົາ. ເຮັດ ເຖິງບໍ່? ຍອມແພ້ແລ້ວ ໃຫ້ຂຸດປ່ຽນບໍ່? ບໍ່ມີວັນຍອມນະ. ອ້າວ ແລ້ວແຕ່ແລ້ວ. ຫາຮູສຸດແຫຼະ. ພຸ້ນ ມັນຂຶ້ນຮູນັ້ນພຸ້ນ. ເບິ່ງ ອ້າຍຈະຂຸດເບິ່ງ. ກະປູອີກແລ້ວ ເຮົາຂຸດ. ເດ້ ຢູ່ຮູນີ້. ອໍ ຮູຄືຊັນລົງນີ້ເຮີ້ຍ. ຮູກະປູຄືຊັນນັ້ນນີ້ຫວາ? ແມ່ນແລ້ວ ຮູກະປູມາເດ້. ໂອ້ ນັ້ນລະແມ່ນຖົມໄມ້. ຮູກະປູຊັນນັ້ນນີ້ເນາະ. ເຈົ້າທວຍ ເຈົ້າທວຍແມ່ ເຈົ້າວ່າແມ່ນບໍ່? ຫື ເດ້ນະ. ຈຳຄົນຂຸດເປັນ. ໂອ້ຍ ບໍ່ສັບຈັກກະແອະ. ອ້າວ ເທົ່າໃດເຮົາຂຸດກະປູນີ້ກະ ໃສຮູເຈົ້າ? ບັດລະ ນີ້ ນີ້ເດ້ຮະ. ນີ້ນະ ແມ່ນກັນນະ. ແມ່ນບໍ່? ແມ່ນ ນີ້ແມ່ນເບິດສອງ. ໃຫຍ່ໄປຮູນີ້ລະ. ໂອ້ ໃຫຍ່ກໍດິນນາເພິ່ນເດ້ຮະ ນະ ຖົມເອົາ. ໂອ້ ເພິ່ນມາໃໝ່ເຮັດໃດ? ຖົມໄດ້ຢູ່. ໄດ້ບໍ່ຮະ? ໄດ້. ຕະກີ້ເຮົາຂຸດເບິດແຫຼະແຖວນີ້ນະ ກີ້ກັບນ້ອງເຮົານະ ກີ້ແມ່ເຮົາຢູ່ນະ ເຈົ້າຂຸດລຽບເບິດເລີຍ. ຢ່າສັບມັນເດີ. ຮູໃຫຍ່ແລ້ວມັນຂາດ. ຫ້າມເຮັດມັນກອບເດ້. ຂຸດເອົາໂຕໃຫຍ່ໆແຫຼະ. ໂອ້ ຮູເຮົາກໍປັ້ນນີ້ ພຸ້ນເດ້ ເຖິງແລ້ວ ເຖິງແລ້ວກໍຄ່ອຍໆ ໄປ. ໂອ້ ຍັງ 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 ຍັງ. ໃສ? ນີ້. ໂອ້ ສັບຍອດ. ບໍ່ໜ້າເຊື່ອວ່າມີຫອຍພີ່ນ້ອງເນາະ ຫອຍຂົມ ຫຼືວ່າຫອຍຂີ້ຕາຍ ຖົມມັນໄວ້ນີ້ແຫຼະ. ເອົາໜ່ວຍດຽວ ແຕ່ວ່າຫາຂວາຍນຳໄຮ່ນາມີຈັກເນາະ ສາຍຟ້າເນາະ. ຂວາຍຫຍັງ? ຂວາຍໝາກຫອຍໄດ໋. ແຕ່ວ່າຕາມເຫງົາໄມ້ໄດ໋ມີໂລດ. ກໍຄືເລິກເຂົາວ່າ. ເຈົ້າເຄີຍຂວາຍບໍ່? ບໍ່ເຄີຍ. ມັນຢູ່ຕາມເຫງົາໄມ້ເດ້ ໝາກຫອຍ. ເດີນທາງພີ່ນ້ອງເນາະ ໂອ້ຍ ລີດໄປ ເຖິງແລ້ວ. ພໍຈະມີກົບ ຈະເຄີຍເລິກແຮງແທ້ເນາະ. ອັນ ໂອ້ຍ ພາດຄືວ່າໄດ້ບໍ່ຢູ່ເອີຍ ພາດອີກແລ້ວ ນ້ອງສາຍຟ້າ ພາດອີກແລ້ວ. ສັນຍາວ່າຊິບໍ່ພາດ ລະພາດຄູ່ໂຕ. ເປັນຈັ່ງໃດດຽວນີ້? ຈິດໃຈມືລອຍໄປຫາໃຜ? ຈະຂໍພະຍຸມາພີ່ນ້ອງເນາະ ພຸ້ນ. ແຮງ ພໍຈະມີກົບ ຈະມີນ້ຳນີ້ ຈົກດູຫາ. ໂອ້ ໂຕແມ່ພີ່ນ້ອງເນາະ ນ້ຳມັນມັນນະ ມັນຢູ່ໃນອອງມັນນີ້ແລ້ວ ນ້ຳມັນມັນນະ. ໂອ້ ເບິດ ລະກອບມັນຄູ່ໂຕ. ໂອ້ຍ ຫາເລີຍ ຜົມ ຂີ້ດິນເຂົ້າຕາເຮົານຳ. ນີ້ໆໆໆ ະຍະ ທຳຢາ ດິນແມ່ເຮົາມັກສຸດນະ. ເອີ ມັກສຸດບັດສັບແຕ່ມັນ. ເຮົາບໍ່ໄດ້ຢ້ານອັນນີ້ ເຮົາເສຍໃຈເຮົາແລ້ວນະ. ບໍ່ຢ້ານຄູ່ໂຕນະ ສັບຄູ່ໂຕ. ຄວາມເລື່ອງນີ້ເຮົາບໍ່ໄດ້ຢ້ານ. ຫຍັງເອີຍນະ ທອງຄຳຫຍັງເອີຍເນາະ. ເດ້. ເອີ ເດ້ຮະ ແຕ່ໂຕນ້ອຍບໍ່ສັບ ໂຕນ້ອຍນະ ແຕ່ວ່າໂຕໃຫຍ່ບໍ່ເຫຼືອເພິ່ນແຕ່ລະໂຕນີ້. ເອີ ເອົາມາ ເອົາມາ ໂອເຄ. ດັງໄຟຈິງເຢັນ. ທາງພີ່ນ້ອງເນາະ. ນ້ຳມັນບັດແຮງແພງພີ່ນ້ອງເອີຍ ໂອ້ຍ. ເຖິງລະ ຮ້ອຍ. ຈະຈົກບໍ່ໄດ້ ຈົກບໍ່ໄດ້ຄັບ. ເອີ ໄປ ບັດນີ້ພໍແລ້ວ ດັງໄຟເຮັດກິນ ບັດຫຼາຍໂຕແລ້ວ. ໃຊ່ ຕິດຕໍ່ແຫຼະ. ໂອ້ຍ ຫຼາຍໂຕແລ້ວເດ້ນີ້. ຈີ່ເອົາບໍ່? ບໍ່. ຮະ? ບໍ່. ໂອ້. ໝາກຂີ້ຫອຍຂວາຍຕາມເຫງົາໄມ້ມີໂລດພີ່ນ້ອງເນາະ ຕາມເຫງົາເຊືອກ ຕາມຕະປາດຮົ້ວຊະ. ເທີ ນີ້ໆໆ ຂຸດອີກບໍ່ນັ້ນກໍໄດ້. ເອີ ຂຸດຕ້ອງຖົມໄດ້ຢູ່ນີ້. ໂອ້ ຂຸດໄປຖົມເດີ ໂລມເດ້. ແລ້ວວ່າຂຸດກະປູຢູ່ຮົ່ມໄມ້ແລ້ວມັນຊິຕື້ນກວ່າເກົ່າ. ແມ່ນບໍ່? ຍັງເດິກແລ້ວ ມັນມີແຮງຄົນເນາະ ມີແຮງຄວັດ. ມື້ລະຂຸດ 30 ບາດເຖິງ. ໂພດ ເດ້ຫະ. ເອີ ຕົວນີ້ເຖິງຫວາ? ຕົວແມ່ຄືຕົວຜູ້ຫະ? ບໍ່ຮູ້ເນາະ. ຕົວແມ່ໄດ໋ ຜົ້ງໃຫຍ່ນີ້ນະ ມັນເຮັດຮັງຖ້າຕົວຜູ້. ຕົວແມ່ອີ່ຫຼີ. ຕົວແມ່ແມ່ນບໍ່? ລຳໂພງໃຫຍ່ໆນະແມ່ນໂລດ ມັນເຮັດເຮືອນຖ້າຕົວຜູ້. ໂອ້ ຄວັນໄງງ່ອງພີ່ນ້ອງເນາະ. ໄປ ກໍໂອເຄພີ່ນ້ອງເນາະ ຄລິບນີ້ກໍຄືຊິໄດ້ຂໍໂຕຈົບຄລິບກ່ອນເດີ ເວລານາທີກໍຍາວແລ້ວພີ່ນ້ອງເອີຍ ກໍຊິໄດ້ພາກັນດັງຟືນດັງໄຟ ຈີ່ກະປູກ່ອນບາດນີ້ເນາະ. ຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ປາດໂທ້ ເບິ່ງວັດໆເດີພີ່ນ້ອງເນາະ. ແມ່ນລະ ເອົາ ຄ່ອຍເດີເນາະ ມາລະວັງເດີ ທາງແຮງແຄບຢູ່ ກຳລັງເຮັດ. ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ. ເອົາ ສະບາຍດີເນາະ. ໂດຍ.